ພໍເຂົາເລີກກັບເຮົາໄປແລ້ວ ເຂົາໄປຄົບກັບຄົນໃໝ່ ເຮົາຮູ້ສຶກຄືວ່າເຂົາເປັນຄົນທີ່ດີຂຶ້ນ, ອ່ອນໂຍນຂຶ້ນ, ໃສ່ໃຈຫຼາຍຂຶ້ນ ໃນແບບທີ່ເຮົາເຄີຍຂໍແຕ່ກໍບໍ່ເຄີຍໄດ້. ອ້າຍຢາກບອກແບບນີ້ເນາະ, ມັນບໍ່ແມ່ນວ່າເຂົາປ່ຽນເພາະວ່າເຂົາຮັກຄົນໃໝ່ຫຼາຍກວ່າດອກ. ເຖິງວ່າເຂົາຈະກາຍເປັນຄົນທີ່ເຮົາເຄີຍພະຍາຍາມຂໍໃຫ້ເຂົາເປັນແບບນັ້ນມາຕະຫຼອດກໍຢ່າ. ແມ່ນຢູ່ວ່າເຮົາເຄີຍອະທິບາຍ, ເຄີຍອົດທົນ, ເຄີຍເຈັບ ເພື່ອຢາກໃຫ້ເຂົາເປັນຄົນທີ່ເປັນແບບນີ້, ແຕ່ຕອນນັ້ນເຂົາກໍບໍ່ໄດ້ຟັງ, ຫຼືບາງທີເຂົາກໍຟັງໄດ໋ ແຕ່ເຂົາເລືອກທີ່ຈະບໍ່ເຮັດຊື່ໆ. ພໍມື້ໜຶ່ງເຮົາຍ່າງອອກມາຈາກເຂົາແລ້ວ, ເຂົາກໍອາດຈະເອົາບົດຮຽນທັງໝົດນີ້ນະໄປໃຊ້ກັບຄົນໃໝ່, ແລະຄົນໃໝ່ກໍໄດ້ຄົບກັບເຂົາໃນເວີຊັນທີ່ເຮົາຮ້ອງຂໍມາຕະຫຼອດ. ມັນເຈັບແຫຼະ, ເຈັບໃນແບບທີ່ເຮົາກໍບໍ່ຮູ້ວ່າເຮົາຊິໄປລົງຢູ່ໃສ, ເພາະວ່າສຸດທ້າຍແລ້ວເຂົາກໍເຮັດໄດ້, ແຕ່ເຂົາເລືອກທີ່ຈະບໍ່ເຮັດກັບເຮົາຊື່ໆໃນແບບນັ້ນ. ແຕ່ກໍຢາກໃຫ້ນ້ອງເຂົ້າໃຈບ່ອນນີ້ອີກຢ່າງໜຶ່ງເນາະ, ການທີ່ເຂົາປ່ຽນແປງ ມັນບໍ່ໄດ້ແປວ່າເຮົາບໍ່ດີພໍ, ແຕ່ມັນແປວ່າເຮົາຍັງເຈີຄົນທີ່ຍັງບໍ່ພ້ອມທີ່ຈະເປັນຄົນດີໃຫ້ເຮົາຊື່ໆ. ບາງຄົນກໍຕ້ອງເສຍບາງຄົນໄປກ່ອນ ເຖິງຈະຮູ້ວ່າຄວນຈະຮັກສາຄົນຕໍ່ໄປແບບໃດ. ສະນັ້ນກໍຈື່ເອົາໄວ້ແຫຼະເນາະວ່າຄົນທີ່ແມ່ນບໍ່ຕ້ອງຖ້າໃຫ້ເຮົາຍ່າງອອກມາແລ້ວເຂົາຈຶ່ງຈະປັບໂຕດອກ, ແຕ່ວ່າເຂົາຈະຕ້ອງຮູ້ຈັກປັບປຸງໂຕເອງໃນມື້ທີ່ຍັງຈັບມືເຮົາຢູ່. ແຕ່ຖ້າຫາກມື້ນີ້ໂຕຍັງຮູ້ສຶກເຈັບປວດ, ຍັງຮູ້ສຶກເສຍດາຍ, ກໍຢາກໃຫ້ຮູ້ໄວ້ວ່າຢ່າງໜ້ອຍຄວາມຮູ້ສຶກກໍບໍ່ໄດ້ເສຍເປົ່າດອກ, ເພາະວ່າໂຕເອງກໍໄດ້ຮຽນຮູ້ແລ້ວເນາະວ່າຄວາມຮັກທີ່ຈະຕ້ອງຮ້ອງຂໍນະ ມັນບໍ່ແມ່ນຄວາມຮັກທີ່ເຮົາຄວນຈະຢູ່ຕໍ່. ອ້າຍກໍເຊື່ອວ່າມື້ໜຶ່ງຫັ້ນນະ ມັນຈະມີໃຜຈັກຄົນໜຶ່ງທີ່ໄດ້ຄົບກັບໂຕໃນເວີຊັນທີ່ໂຕກໍອາດຈະບໍ່ຕ້ອງຮ້ອງຂໍອີ່ຫຍັງເລີຍ, ເພາະວ່າໂຕຫັ້ນນະກໍຄວນຈະໄດ້ຮັບໃນສິ່ງທີ່ໂຕຄາດຫວັງໄວ້ຄືກັນ. ຄວາມຮັກມັນຄວນຈະເປັນແບບນັ້ນ.